ບາຍດີ ສະບາຍດີ ສະບາຍດີຫຼາຍ. ອາຈານເຫັນພວກນ້ອງໄປເອີ້ນຢູ່ຫໍມາ ອາຈານມີຫຍັງບໍ່? ພໍດີວ່າອາຈານມີເລື່ອງຢາກລົມກັບນ້ອງໜ້ອຍໜຶ່ງ. ອໍ ໂດຍ. ເປັນແນວໃດຊ່ວງນີ້ ຄອບຄົວຄືວ່າບໍ່ຄ່ອຍສົດໃສລ່າເລີງຄືແຕ່ກ່ອນ? ໂດຍ ແມ່ນແລ້ວ ນ້ອງມີຄວາມຄິດບໍ່ຄ່ອຍສະບາຍປານໃດ. ຄ່ອຍສະບາຍ ເປັນຫຍັງມາ? ມີຫຍັງທີ່ອາຈານພໍຈະຊ່ວຍໄດ້ບໍ່? ຄັນຖ້າອາຈານຊ່ວຍໄດ້ ອາຈານກໍຍິນດີຈະຊ່ວຍ ແລະ ນ້ອງບໍ່ຕ້ອງຢ້ານວ່າເລື່ອງທີ່ເຮົາລົມກັນມື້ນີ້ຈະຫຼຸດໄປໃຫ້ຄົນອື່ນຮູ້ ເພາະວ່າອາຈານຮັບຮອງວ່າເລື່ອງທີ່ເຮົາລົມກັນໃນມື້ນີ້ນີ້ ອາຈານຈະເກັບເປັນຄວາມລັບເນາະ. ການທີ່ໄດ້ເວົ້າ ຫຼືວ່າລະບາຍຄວາມທຸກໃນໃຈເຮົາໃຫ້ໃຜຟັງ ມັນກະເປັນການດີຕໍ່ເຮົາ ຢ່າງໜ້ອຍກະມີຄົນທີ່ເປັນຫ່ວງ ແລ້ວກະຮັບຟັງເຮົາ. ຄືນ້ອງບໍ່ຄ່ອຍສະບາຍໃຈທາງດ້ານເສດຖະກິດ. ບໍ່ສະບາຍໃຈທາງດ້ານເສດຖະກິດ ມີບັນຫາດ້ານການເງິນເນາະ. ເປັນຫຍັງບໍ່? ຄືນ້ອງບໍ່ຢາກເພິ່ງພາພໍ່ແມ່ ແລະ ຢາກຫາລາຍໄດ້ເສີມ ເພື່ອຫຼຸດຜ່ອນພໍ່ແມ່. ຄືວ່າບໍ່ຢາກເພິ່ງພາພໍ່ແມ່ຫຼາຍເກີນໄປ ແລ້ວກໍຢາກຫາລາຍໄດ້ລ້ຽງຕົວເອງ ສົ່ງຕົວເອງຮຽນເນາະ. ເປັນຫຍັງນ້ອງຄືຄິດຢາກເຮັດແບບນັ້ນ? ຄືເນາະ ນ້ອງເປັນຄົນໃຊ້ເງິນຟຸມເຟືອຍ, ບໍ່ມີການວາງແຜນຊີວິດ ແລ້ວກໍບໍ່ມີການຈັດການເວລາ, ຢາກຊື້ຫຍັງກໍຊື້ຕາມໃຈຕົວເອງ. ຄົນບໍ່ມີການວາງແຜນການໃຊ້ເງິນ ແຖມຈ່າຍຟຸມເຟືອຍອີກເນາະ. ຊັ້ນອາຈານຖາມໄດ້ບໍ່ວ່ານ້ອງໃຊ້ເງິນໄປກັບການຊື້ຈ່າຍຫຍັງຫຼາຍທີ່ສຸດ? ຄືເອົາໄປຊື້ກັບອຸປະກອນໃນການຮຽນ. ອຸປະກອນໃນການຮຽນ ຄ່າຢູ່ຄ່າກິນແຕ່ລະມື້ແມ່ນບໍ່? ແມ່ນ. ຊັ້ນແລ້ວທາງບ້ານເພິ່ນໄດ້ສົ່ງເງິນມາໃຫ້ເດືອນລະປະມານເທົ່າໃດ? ເດືອນໜຶ່ງກໍປະມານລ້ານໜຶ່ງ. ປະມານ 1 ລ້ານກີບເນາະ. ຊັ້ນແລ້ວນ້ອງໄດ້ມີການວາງແຜນການໃຊ້ເງິນໃນແຕ່ລະເດືອນແນວໃດ? ຄືນ້ອງບໍ່ມີການວາງແຜນຫຍັງເລີຍ, ຢາກຊື້ຫຍັງກໍຊື້ຕາມໃຈໄປເລີຍ ໂດຍທີ່ບໍ່ມີການຄິດກ່ອນຊື້ ຫຼືວ່າບໍ່ມີການວາງແຜນຫຍັງເລີຍ. ບໍ່ມີການວາງແຜນ ແລ້ວກະກ່ອນຈະຊື້ກໍບໍ່ໄດ້ຄິດໜ້າຄິດຫຼັງແມ່ນບໍ່? ມັນກໍຈຶ່ງເຮັດໃຫ້ນ້ອງເປັນກັງວົນເລື່ອງຄ່າໃຊ້ຈ່າຍແມ່ນບໍ່? ແລ້ວນ້ອງເຄີຍບອກເຫດຜົນນີ້ກັບທາງບ້ານບໍ່ວ່າເງິນມັນບໍ່ພໍຈ່າຍ? ນ້ອງບໍ່ເຄີຍບອກທາງບ້ານເລີຍ ເນື່ອງຈາກວ່າຢ້ານທາງບ້ານເປັນຫ່ວງ ແລະ ຄິດນຳນ້ອງ. ນ້ອງບໍ່ເຄີຍບອກທາງບ້ານເລີຍແມ່ນບໍ່? ແລ້ວຄັນຖ້າຫາກວ່າເງິນທີ່ນ້ອງມີເກັບສະສົມຢູ່ໃນກະເປົາຕອນນີ້ນີ້ມັນເບິດກ່ອນຊີ້ ມັນເບິດກ່ອນທີ່ພໍ່ແມ່ຈະສົ່ງມາໃຫ້ ແລ້ວນ້ອງຈະເຮັດແນວໃດ? ນ້ອງກໍບໍ່ຮູ້ຄືກັນ. ເງິນໃຊ້ຈ່າຍແຕ່ລະມື້ ແຕ່ຈະຊື້ຫຍັງກິນ ຄັນຖ້າບໍ່ມີແລ້ວ ນ້ອງຈະເຮັດແນວໃດຕໍ່? ກໍນ້ອງກໍມີແຕ່ມາຮຽນ ແລ້ວກໍເລີກຮຽນໄປກໍເຮັດກິດຈະກຳຢູ່ຫໍ. ໄປຮຽນ ເລີກຮຽນແລ້ວກໍກັບຫໍ ຢູ່ຫໍ. ຖ້າວ່ານ້ອງຫາກມີການວາງແຜນການໃຊ້ເງິນທີ່ດີ ນ້ອງອາດຈະມີເງິນໃຊ້ພຽງພໍ ແລະ ນ້ອງພ້ອມທີ່ຈະປັບປຸງຕົວເອງແລ້ວບໍ່? ໂອເຄ ພ້ອມແລ້ວເນາະ. ຄືບັນຫາຂອງນ້ອງຕອນນີ້ມີສອງຢ່າງນຳກັນ ກໍຄືບັນຫາການວາງແຜນການໃຊ້ເງິນ ແລະ ນ້ອງບໍ່ຢາກເພິ່ງພາຄອບຄົວຈະເກີນໄປ ຫຼືກໍຄືຢາກຫາວຽກເສີມໃຫ້ຕົວເອງເນາະ. ສະນັ້ນນ້ອງຄິດວ່າເຮົາຄວນຈະແກ້ໄຂບັນຫາໃດກ່ອນດີ? ຄືການວາງແຜນໃຊ້ຊີວິດ ແລະ ການຫຼຸດຜ່ອນຄ່າໃຊ້ຈ່າຍທາງຄອບຄົວ. ການວາງແຜນການໃຊ້ເງິນເນາະ. ໂດຍ. ໂອເຄ ຊັ້ນອາຈານກໍວ່າດີຄືກັນ. ແລ້ວນ້ອງມີວິທີການແກ້ໄຂບັນຫານີ້ແນວໃດ? ຄືນ້ອງກໍບໍ່ຮູ້ຄືກັນ ເພາະວ່ານ້ອງບໍ່ເຄີຍມີການວາງແຜນໃນຊີວິດມາກ່ອນນະ. ຄັນຈັ່ງຊັ້ນເອົາແບບນີ້ບໍ່? ໃຫ້ອາຈານຊ່ວຍແນະນຳວິທີການວາງແຜນການເງິນໃຫ້ເປັນປະໂຫຍດໃຫ້ກັບນ້ອງ ໃຫ້ເບິ່ງເປັນແນວທາງໄດ້ ແລ້ວກະໃຫ້ນ້ອງໄປປັບໃຊ້ໃຫ້ເຂົ້າກັບຕົວເອງເນາະ. ວິທີທີໜຶ່ງເນາະ ຄືຫຼັງຈາກທີ່ນ້ອງໄດ້ຮັບເງິນມາຈາກຄອບຄົວແລ້ວ ໃຫ້ນ້ອງແບ່ງຈ່າຍເປັນແຕ່ລະຢ່າງວ່າຢາກຈະຈ່າຍອີ່ຫຍັງເນາະ ເຊັ່ນວ່າຢາກຈ່າຍຄ່າອຸປະກອນການຮຽນ, ຄ່າອາຫານ, ແລ້ວກ່ອນຈະຊື້ຫຍັງກໍໃຫ້ຄຳນຶງສະເໝີວ່າສິ່ງໃດຈຳເປັນ ແລະ ສິ່ງໃດສຳຄັນເນາະ. ຫຼັງຈາກທີ່ນ້ອງຈ່າຍເງິນໄປແລ້ວ ໃຫ້ຈົດບັນທຶກໄວ້ທຸກລາຍການວ່າໄດ້ຊື້ຫຍັງໄປແລ້ວແດ່. ທີ່ສຳຄັນຄືເຮົາຕ້ອງມີລະບຽບ ແລະ ວິໄນ ແລະ ກໍເຮັດປະຈຳ ເພື່ອໃຫ້ສະໝອງ ແລະ ຮ່າງກາຍເຮົາຈົດຈຳໄດ້ເນາະ. ສ່ວນວິທີທີສອງກໍຄື ນ້ອງສາມາດຊອກເສີດຫາວິທີໃນຢູທູບ ຫຼືວ່າອິນເຕີເນັດໄດ້. ໂດຍ ຂອບໃຈເດີ ນ້ອງຊິເກັບເປັນຄລິບແລ້ວໄປທົບທວນເບິ່ງກ່ອນ. ແລ້ວນ້ອງຄິດວ່າຕົວເອງຈະເຮັດໄດ້ບໍ່? ໜ້າຈະເຮັດໄດ້. ອາຈານເຊື່ອແນ່ນອນວ່ານ້ອງຈະເຮັດໄດ້ ອາຈານດີໃຈຫຼາຍ. ແລ້ວບັນຫາທີສອງ ຄືນ້ອງຢາກຫາລາຍໄດ້ເພີ່ມ ແລະ ຊ່ວຍຫຼຸດຜ່ອນຄ່າໃຊ້ຈ່າຍຊ່ວຍທາງບ້ານ ນ້ອງມີວິທີຈະເຮັດແນວໃດ? ນ້ອງຢາກໄປເຮັດວຽກເສີມ ແຕ່ວ່ານ້ອງບໍ່ຮູ້ວ່າຊິໄປຊອກວຽກຫຍັງ ເພາະຊອກວຽກຫຍັງຕອນນີ້ກໍຄືບໍ່ໄດ້ ເຂົາບໍ່ຮັບ. ນ້ອງຢາກໄປເຮັດວຽກ ຢາກໄປຊອກວຽກ ແຕ່ວ່ານ້ອງໄປສະໝັກແລ້ວເພິ່ນບໍ່ຮັບ ແມ່ນບໍ່? ໂດຍ. ແລ້ວນ້ອງເຄີຍໄປສະໝັກບໍລິສັດໃດແດ່? ນ້ອງເຄີຍໄປສະໝັກສອງສາມບໍລິສັດ. ເຄີຍໄປສອງສາມບໍລິສັດເນາະ. ແລ້ວສອງສາມບໍລິສັດທີ່ນ້ອງເວົ້າມາຫັ້ນ ເພິ່ນເຮັດວຽກກ່ຽວກັບຫຍັງ? ວຽກກ່ຽວກັບພະນັກງານຕ້ອນຮັບ ແລ້ວກະພະນັກງານຈັດສົ່ງ ຈັດເຄື່ອງ. ເປັນວຽກກ່ຽວກັບການບໍລິການເນາະ. ໂດຍ. ທີ່ແລ້ວ ຄັນຖ້າວ່ານ້ອງຮຽນໄປນຳ ຖ້າເຮັດວຽກໄປນຳແບບນີ້ ມັນຈະບໍ່ກະທົບຜົນການຮຽນຂອງນ້ອງບໍ່? ນ້ອງກໍຍັງບໍ່ແນ່ໃຈຄືກັນວ່າມັນຊິມີຜົນກະທົບຕໍ່ການຮຽນນ້ອງບໍ່. ທີ່ຍັງບໍ່ແນ່ໃຈເນາະ ເພາະວ່ານ້ອງຍັງບໍ່ທັນໄດ້ລອງເຮັດເທື່ອແມ່ນບໍ່? ໂດຍ. ຊັ້ນຕອນນີ້ຄັນຖ້າວ່ານ້ອງຍັງຊອກວຽກບໍ່ໄດ້ເທື່ອ ໃຫ້ອາຈານແນະນຳຊ່ອງທາງໃຫ້ນ້ອງບໍ່ ຫຼືວ່ານ້ອງຢາກລອງໄປສະໝັກດ້ວຍຕົວເອງອີກຕື່ມກ່ອນ? ກະດີຄືກັນ ເພາະວ່ານ້ອງເອງກະເປັນຄົນລຸກຕ່າງແຂວງມາແດ່ ແລ້ວກະຍັງບໍ່ເລີ່ມເຄີຍ ແລ້ວນ້ອງກໍຍັງບໍ່ຮູ້ສະຖານທີ່ປານໃດ. ອາຈານຄິດວ່າຄັນຖ້າໃຫ້ນ້ອງເລີ່ມໄປເຮັດວຽກຕອນນີ້ນີ້ ມັນບໍ່ຄ່ອຍຈະເໝາະສົມ ຫຼືວ່າບໍ່ຄ່ອຍດີກັບຕົວນ້ອງປານໃດ ເພາະວ່າອີກຢ່າງນ້ອງກໍເປັນຄົນຕ່າງແຂວງເນາະ ມາຮຽນຢູ່ນີ້ກໍຍັງບໍ່ທັນໄດ້ຮອດປີດ້ວຍຊ້ຳ ເອົາໄວ້ນ້ອງຄຸ້ນເຄີຍ ຫຼືວ່າລຶ້ງເຄີຍກັບສະພາບແວດລ້ອມ ແລ້ວກໍຫົນທາງແລ້ວ ນ້ອງຈຶ່ງອອກໄປເຮັດວຽກໄດ້ບໍ່? ຕອນນີ້ຄະນະສຶກສາສາດເຮົາມີທຶນການສຶກສາຂອງ ສປ ຈີນເນາະ ສຳລັບນັກສຶກສາຄະນະສຶກສາສາດເຮົາເນາະ ນ້ອງສາມາດໄປເສັງເອົາທຶນໂຕນີ້ໄດ້. ທຶນໂຕນີ້ຈະເປັນທຶນຮຽນຟຣີ ທັງໄດ້ເບ້ຍລ້ຽງ ແລ້ວກະໄດ້ຮຽນຟຣີ ຄືເປັນທຶນ 100% ເນາະ. ພື້ນຖານນ້ອງເປັນຄົນຮຽນເກັ່ງ ແລ້ວກະຄຸນສົມບັດດີ ອາຈານເຊື່ອວ່ານ້ອງຕ້ອງເສັງທຶນນີ້ໄດ້ແນ່ນອນ. ໂດຍອາຈານ ນ້ອງຊິເກັບໄປຄິດເບິ່ງກ່ອນ ແລ້ວກໍທົບທວນເບິ່ງກ່ອນ ແລ້ວກໍຊິລົມກັບທາງບ້ານເບິ່ງກ່ອນເດີ. ອາຈານຄິດວ່າຄັນຖ້ານ້ອງເຮັດສິ່ງທີ່ນ້ອງຄິດທຸກຢ່າງ ມັນຈະດີຂຶ້ນແນ່ນອນ. ແລ້ວນ້ອງຈະຕັດສິນໃຈໄປລົມກັບທາງຄອບຄົວມື້ໃດ? ຫຼັງຈາກອອກທີ່ນີ້ໄປເນາະ ກະຊິໂທວ່າລົມທາງຄອບຄົວເລີຍ. ເຈົ້າ ປະໄວ້ດົນຫຼາຍມີແຕ່ຊິເສຍເວລາລ້າໆ. ຄັນຖ້າວ່າເປັນແນວໃດແລ້ວ ມາເວົ້າໃຫ້ອາຈານຟັງແດ່ເດີ. ໂດຍອາຈານ ຂອບໃຈເດີ. ອາຈານກໍຍິນດີ ແລະກໍພ້ອມທີ່ຈະໃຫ້ຄຳປຶກສານ້ອງສະເໝີ. ອາຈານດີໃຈຊ້ຳທີ່ນ້ອງຕັດສິນໃຈມາປຶກສາ ແລະກໍລົມເລື່ອງນີ້ອາຈານ. ຕໍ່ໄປກໍໂຊກດີເດີນ້ອງ. ໂດຍ ໃຈ. ດີອາຈານ. ເປັນຈັ່ງໃດ ຄືວ່າຢ້ຽມແຈ່ມໃສແທ້ເນາະມື້ນີ້? ແມ່ນແລ້ວ ຫຼັງຈາກທີ່ນ້ອງມາຂໍຄຳປຶກສານຳອາຈານແລ້ວ ເຮັດໃຫ້ນ້ອງຮູ້ສຶກດີຂຶ້ນຫຼາຍກວ່າເກົ່າໃນການໃຊ້ຊີວິດ. ຮູ້ສຶກດີຂຶ້ນຫຼາຍແລ້ວ ດຽວນີ້ກໍມີການວາງແຜນ ມີຫຍັງຮຽບຮ້ອຍເສັດສັບແລ້ວແມ່ນບໍ່? ແລ້ວໄລຍະທີ່ຜ່ານມາຫັ້ນ ນ້ອງໄດ້ເຮັດມີຫຍັງມາແດ່? ຈາກທີ່ນ້ອງໄດ້ໂທລົມກັບຄອບຄົວແລ້ວເນາະ ນ້ອງກໍມີການຈັດການເວລາ ແລະ ວາງແຜນຊີວິດຕົວເອງ ໃນການໃຊ້ຈ່າຍເງິນ ຫຼືວ່າໃນການບໍ່ຈ່າຍຟຸມເຟືອຍ ມີການວາງແຜນຢ່າງດີເລີຍ. ແລ້ວນ້ອງຍັງໄດ້ເສັງໄດ້ທຶນອີກ ແລ້ວໄດ້ເຮັດວຽກທີ່ຕົນເອງມັກ ທັງຍັງມີເງິນເກັບໄວ້ອີກ ແລ້ວກະແບ່ງເວລາ ຈັດການເວລາໃຫ້ກັບຕົນເອງໄດ້ຢ່າງເຕັມທີ່. ນ້ອງຮູ້ສຶກພູມໃຈຫຼາຍທີ່ວ່າຕັດສິນໃຈມາຂໍຄຳປຶກສານຳອາຈານເລີຍ. ແລ້ວເຮັດໃຫ້ນ້ອງໄດ້ມີການຫຼຸດຜ່ອນຄ່າໃຊ້ຈ່າຍທາງຄອບຄົວເລີຍ. ອາຈານກໍດີໃຈນຳນ້ອງຫຼາຍເນາະ ຕໍ່ໄປກໍຂໍໃຫ້ນ້ອງຕັ້ງໃຈເຮັດໃນສິ່ງທີ່ນ້ອງກຳລັງເຮັດຢູ່ໃນຕອນນີ້ ແລະກໍຂໍໃຫ້ມີຄວາມສຸກຫຼາຍໆເດີ. ໂດຍ ອາຈານ ຂອບໃຈຫຼາຍໆເດີ.